ບຢູ່ບໍ່ເນາະ? ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກະພານ້ອງບຸບຜາຄືເກົ່າ ໄປຫາເອົາໜໍ່ໄມ້ຂ່າເນາະ ເພື່ອມາເຮັດອາຫານການກິນຢູ່ໃນເຮືອນເນາະ ບໍ່ມີແນວກິນທຸກຄົນເອີຍ. ແຕ່ຊ່ວງນີ້ເຮົາກະຢູ່ທີ່ປ່າລຽບຮ້ອຍ ເຮົາໄປຫາໜໍ່ໄມ້ຂ່າ ກະຄືຂອບເຂດທີ່ເຂົາເຈົ້າຈູດເນາະ. ໂອ້ໂຫ ນີ້ເຫັດ ສາມຫົວ ມັນເນົ່າແລ້ວນີ້. ນີ້ເອົາຂ່າ ເອົາໄດ້ ບໍ່ຄ່ອຍໄດ້ປານໃດ ເພາະວ່າມັນຍັງບໍ່ທັນປົ່ງ ຍັງບໍ່ທັນປົ່ງຫຼາຍ ພໍໄດ້ເຮັດອາຫານຢູ່. ເຮັດກິນຢູ່ບ້ານ. ອັນນີ້ຈະແມ່ນຍອດຜັກກູດງໍ ພໍໄດ້ກິນຢູ່. ຕຽມລ້າງເອົາ. ສຸກແລ້ວ ຕົ້ມໜໍ່ຂ່າ. ແກງໝາກແຕງ ເຮັດຄືເຂົ້າຂົ້ວ. ພໍແລ້ວ ພໍແລ້ວ ມັນໄໝ້. ເຮົາຕຳກັບຜົງຊູລົດ ບໍ່ແມ່ນກັບເກືອ ເກືອນີ້ເມັດໃຫຍ່. ເກືອນີ້ເຮົາໃສ່ນ້ຳໝາກພິກນີ້ແຫຼະ ເພາະວ່າເກືອມັນບໍ່ແຫຼກ. ນີ້ ຕົວນີ້ເຮົາຕາງເຂົ້າຂົ້ວ ນີ້ແກ່ນໝາກແຕງ. ໃສ່ນ້ຳປາໜ້ອຍໜຶ່ງ. ປາແດກ ເຄື່ອງພ້ອມ. ຢູ່ບໍ່ນໍ? ບໍ່ເຄີຍກິນຊຸບໜໍ່ຂ່າ. ນີ້ອາຫານເຮົາ ກິນຈົນມືດຈົນຄ່ຳ. ມາ ມາ ພໍ່ແມ່ພີ່ນ້ອງ ຊຸບໜໍ່ຂ່າ. ກິນ ກິນ ລູກກິນ. ໜໍ່ຂ່ານີ້ເຮົາຊຸບແຊບຢູ່ເດ້. ນີ້ ໜໍ່ຂ່າ ຄັກ ພໍດີອີ່ມເຕັມທີ່ ກິນເຂົ້າ ພໍ່ແມ່ພີ່ນ້ອງເອີຍ. ເອົ້າ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບລົງຢູ່ນີ້ເລີຍເນາະ. ຕ້ອງຂໍມົກຂອບໃຈພໍ່ແມ່ພີ່ນ້ອງຜູ້ຄອຍຕິດຕາມຮັບຊົມ ແລ້ວກໍຄອຍໃຫ້ກຳລັງໃຈໃຫ້ບ່າວເບືອກຕະຫຼອດ. ຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.